ເຮົາໄປໃສເດນີ້? ເຮົາຊິອອກເມືອສະຫວັນພຸ້ນ ທາງ ຍັງບໍ່ທັນຮອດທາງແວ່ນັ້ນ ທາງແວ່ທ່າແຂກ. ອອກມາແຕ່ເຊໂນແຫຼະ. ເສັ້ນນີ້ໄປພຸ້ນເລີຍ ຫຼັກ 35 ເລີຍຕົວະ. ເສັ້ນນີ້ກໍອອກຊາຍແດນຫວຽດນາມພຸ້ນແຫຼະ ເມືອງພີນ ເຊໂປນພຸ້ນແຫຼະ. ໂອ້ ເສັ້ນ ແຕ່ຫຼັກ 35 ກໍບ່ອນໄຟແຍກວົງວຽນ ເອີ ຖືກນັ້ນເດ້. ໂອ້ ໂອ້ ໂອ້. ພຸ້ນ ຈັກໂຮງງານອີ່ສັງ ເຈົ້າຍັງພຸ້ນ. ຄົນເຂົາຂາຍເຄື່ອງເຮືອນ ຂາຍເຄື່ອງເຮືອນເຄື່ອງຊານ ເຄື່ອງກໍ່ສ້າງ. ໂອ້ຍ ຊິແມ່ນຂີ້ຕົມເນາະ ທາງໜ້າບ້ານເຮົາ. ພຸ້ນ ສາກນ້ຳມັນ. ສະອອນແຕ່ສາກນ້ຳມັນຢູ່ພີ້ ເຂົາເຮັດພວງ ປ້ຳນ້ຳມັນຫຼາຍ. ປ້ຳນ້ຳມັນເຂົາເຮັດພວງ. ທາງໜ້ານີ້ກໍຕະຫຼາດເຊໂນ ເຂົາເວົ້າເນາະ ອັນນີ້ຕະຫຼາດໃໝ່. ຕະຫຼາດຈີນ. ອັນເຮືອນສະໝອນນີ້ຢູ່ຊິໃດເນາະ ອັນເຮືອນສະໝອນ. ຈ້າ. ສະໝອນໄອວິ. ຊື້ໄປກໍເຂົ້າສະຫວັນນະເຂດ. ເອີ ສະຫວັນ ຫົວກໍທ່າແຂກ ທ່າແຂກ. ປີ້ງໄກ່ເຊໂນ. ເຫຼົ້າຂາວເມືອງຄົງບໍ່? ເບິ່ງພຸ້ນນະ ລົດໄຖ. ລົດໄຖ. ພຸ້ນນະ ລົດຕັກຕັກ. ລົດຈັກ ລົດຈັກກໍມີຂາຍ ວິບາກກໍມີ. ອັນນີ້ແທ້ງນ້ຳບໍ່? ອັນນີ້ ແທ້ງນ້ຳແຫຼະ. ໂອ້ ເຂົາເອົາຂຶ້ນຫຼັງຄາພຸ້ນ. ເອົາໄດ້ຄືມ້ຽນເດ້. ບໍ່ ນ້ຳອອກມາກໍປ່ອຍລົງມາໃສ່. ເບິ່ງກະເບື້ອງອັນນີ້ ບ່ອນຂາຍກະເບື້ອງ ຂາຍເຫຼັກຂາຍລາ. ຮອດປີ້ງໄກ່ເຊໂນແລ້ວ ອັນນີ້ທາງແບ່ງ. ມຸກດາຫານ. ເຂົ້າໂພດວ່າລົດເນາະ. ປີ້ງຮ້ານນີ້ບໍ່ເຮີ້ຍ? ເບິ່ງຈອດ ນີ້ບໍ່? ຫາເລາະໄປນີ້. ເທື່ອມີແຕ່ປີ້ງເຄື່ອງໃນ ກໍມີຊື້ແຕ່ເຄື່ອງໃນ. ເບາະທຸກຢ່າງເລີຍນະ. ແລ້ວແຕ່ເຄື່ອງໃນແດ່ກໍ ມີບໍ່ເງິນນຳເຈົ້າຫະ? ມີແລ້ວບໍ່? ຮະ? ບໍ່ລົງດອກລູກ ບໍ່ລົງ. ດີກວ່າບໍ່ຖາມເນາະ ເອົາມາໂລດ. ເອີ ກໍຖາມມາຕິ. ຈອດຊື້ປີ້ງໄກ່ກ່ອນເດີ ຈອດປີ້ງນີ້ປີ້ງໄກ່. ມາໄປ 50. ຊິໄປທາງນັ້ນບໍ່ເຮີ້ຍ? ທາງນີ້ເປັນຈັ່ງໃດ? ທາງເຂົ້າວັດ. ຫື? ເອີ ມີວັດເນາະໃນນີ້. ທາງເຂົ້າວັດ ແຕ່ວ່າມັນກໍຄິວລົດ. ບ້ານໄຊອຸດົມ ບ້ານໄຊອຸດົມ ວັດບ້ານ ວັດທຳມະນິມິດ ວະນາຣາມ ບ້ານໄຊອຸດົມ. ຕາປຸ່ມນີ້ດີໃຈເດ້ນະ ຄັນນັ້ນໄປໃຫ້ເພິ່ນເບິ່ງ ອ້າວ ອີແມ່ຕາວ່ານີ້ ເພິ່ນຊິວ່າ. ໂອ້ຍ ພໍດີເບິດແບັດພໍດີ. ເບິດແລ້ວ. ຕ້ອຍມັນກໍຍິ້ມຢູ່ແລ້ວ ມາແລງມັນບໍ່ໄດ້ເຮັດກິນ. ແມ່ງຂີ້ຄ້ານ ຂອງກິນເກົ່າເຮົາກໍຍັງຫຼາຍ. ນັ້ນເບິ່ງແມ່ຄ້າຂາຍປີ້ງໄກ່ ເພິ່ນບໍ່ເຫັນຕາເຫັນຫູ ເປີດແດ່ ເປີດແວ່ນລົງແດ່. ເອີ ເອົາໄວ້ຂ້ອຍໄດ້ປີ້ງ. ເອົາສອງປີ້ງແລ້ວ ມາກິນມື້ແລງນະ. ແມ່ບໍ່ຄິດວ່າເອົາສອງປີ້ງເດີ ບໍ່ ຂອບໃຈຫຼາຍ. ຢຽບເອົາເດີ. ເຖົ້າບໍ່ແຮງ ເຂົາຈົນຖາມແຫຼະ ມຶງຈັກປີແລ້ວ ມຶງຍັງຄາບຕໍ່ນົມ. ມຶງເຫັນບໍ່ ບັກໃສ່ໝວກກັນນັອກຫັ້ນ ດຳຄືຢູ່ ມັນໄປໃສ່ໝວກກັນນັອກ ໄອ້ວ່າຍ່າງກ່ອນຊື່ໆ ຢາກໃຫ້ລາວຖ່າຍ. ແຮງວ່າເອີຍ ບອກພໍ່ບັກກິບເອີຍ ຈະເບິ່ງເດີ. ພັດດຳຄືຫຼືໃສ່ກັນກັບອັນ ໝວກກັນນັອກກະຊິຢາ ເລື່ອງອາເມລິການ້ອຍນີ້ຖືເຂົ້າ ເອົາເດີ ບໍ່ເຄີຍຊື້ ອ່ານບໍ່ກິນປະຈຳ ບໍ່ ປີ້ງໄກ່ ປີ້ງໄກ່ຍາຍຈ່ອຍ ແຊບ. ເຄີຍແວ່ຊື້ນຳລາວ ຊື້ຮ້ານໃໝ່ລອງເບິ່ງ. ປີ້ງດຽວເດ້ ປີ້ງ 25 ພັນ. ເອີ ມັນແພງຫຼາຍ ກໍຊື້ປີ້ງດຽວນະ. ໃຜວ່າຢາກກີບກິນກໍບອກ ອັນນີ້ຄັນ ຈັກຊິໃຫ້ລາວກີບຈັ່ງໃດ ເອົາໃຫ້ລາວ ດຶງອອກໃຫ້ລາວຕອນໜຶ່ງ ຍັດໃສ່ປາກ. ເຈົ້າຊິເອົາບໍ່? ເຈົ້າຊິກິນບໍ່? ມາ ເອົາໃຫ້ລາວ ເຄື່ອງໃນຫະ. ເອົາໄປກິນເຮີ້ຍ ໄປຫຼິ້ນໄປກິນ ຢາກກໍກິນແຫຼະ. ໂອ້ຍ ເວົ້າກັນຮອດຊານນີ້ບໍ່? ວ້າຍ ຢາກກິນຢູ່ເຮືອນກໍສັ່ງເຂົາຊື້ເອົາ ຊື້ເອົາ. ຢາກດຽວນີ້ ເຂົ້າ ກິນບໍ່? ເອົາບໍ່ເຂົ້າ? ບໍ່ ບໍ່ ເຈົ້າກິນ ເຈົ້າຫັ້ນລະຢາກ ບໍ່ ຂ້ອຍຢາກກິນຫຼິ້ນ ກິນຫຼິ້ນໂລດນະ ມັນຮ້ອນເດ້ລູກ. ເອົາໃຫ້ແມ່ຖືໃຫ້ກ່ອນ. ເອີ ເອົາ ຖືນຳລາວ ມາ ມານັ່ງລົງ ມາພີ້ ມາ. ລົງໄປຖ່າຍກໍລົງ. ນີ້ສວນອ້ອຍ ເອີ ບໍ່ລົງດອກ ສວນອ້ອຍນີ້ເຂົາປູກອ້ອຍສົ່ງບໍລິສັດນ້ຳຕານ ນ້ຳຕານລາວ ແມ່ຝົນລາວນີ້ແຫຼະ. ອັນນີ້ແມ່ນທາງໄປໜອງພັງ ແກ້ງກະເບົາ ໜອງສະພັງ ແກ້ງກະເບົາ. ມີຮ້ານອາຫານອີກ. ເອີ ບ້ານຄົນຜະລິດນີ້ແຫຼະ ແນວນີ້ກໍເຮັດເນາະ. ມັນມີຫຍັງເບິ່ງຕອນນັ້ນວ່າຕິ. ເອີ ຕັ້ງແຕ່ກໍລ້ຽວມາແບບທາງຫຼັງເດີ ປ່າອ້ອຍວ່າ. ເອີ ນະໂຄກມາເຮັດ ໄດ້ ໂຄກແລ້ວບໍ່ໄດ້ມີສັງໃດທາງນັ້ນ. ເອີ ມີແຕ່ໄດ້ງົວແຫຼະ ໄປຊົມງົວແຫຼະ. ທາງນີ້ງົວ ທາງຫຼັງນັ້ນແມ່ນປ່າອ້ອຍ. ເອີ ອັນ ອີຕານ ອີຕາແສງເຫັນຊຸມເຈົ້າໄດ໋ ໄປເບິ່ງປາຜາ. ຊຸມເຈົ້າບໍ່ໄດ້ເຫັນບໍ່? ບໍ່ ເຫັນລົດເພິ່ນຈອດຢູ່ພຸ້ນ. ນີ້ໜອງເຕົ່ານີ້ ຊິວ່າປາຜາເປັນຈັງ ໜອງເຕົ່າບໍ່ ຄືວ່າຢູ່ ໜອງເຕົ່າແຫຼະ ລົດຈອດນີ້ມັນທ່າທີ່ແຫງຢູ່ ຂ້ອຍມາຂ້ອຍເຫັນ 71 72. ເອີ ມັນຄືບໍ່ເຫັນຄົນເນາະ. ຄົນກໍຢູ່ໃນເຮືອນເຂົາພຸ້ນແຫຼະ. ເອີ ເພິ່ນກໍໂທລາຍງານອີກຕໍ່ເອງ. ໂອ້ຍ ລາຍງານໄປຫຍັງ ມັນຈະເຫັນເຮົາໄປຫຍັງເດ້. ບໍ່ໄດ້ ເຂົາເຫັນເຮົາຢູ່ພຸ້ນ ເຮົາເຫັນ ຢູ່ໜອງພຸ້ນໃດ໋. ເຮົາໄປປັບ ເພິ່ນກໍຂຶ້ນລົດ. ເອີ ເພິ່ນກໍຟ້າວຂຶ້ນລົດໄປໂລດໄດ໋ຫັ້ນນະ. ເອີ ຈັກແລ້ວ ຊິເຂົ້າບໍ່ນ້ອງ ຈະພັງ ຫຼືຈະເມືອເລີຍ? ເມືອເລີຍຫັ້ນແຫຼະ ເຂົ້າດອກ. ເຂົ້າໄປພິພິທະພັນນ້ອງສະພັງ. ມາ ບໍ່ເຄີຍໄປເຄີຍມາ ຢ້ານຈະເບິ່ງ. ບໍ່ໄດ້ ບໍ່ເຄີຍເດ້. ບໍ່ເຄີຍເຫັນນ້ອງຈະພັງບໍ່? ບໍ່. ເດ້ ນ້ອງຈະພັງກໍແນມເຫັນນີ້ນະ. ບໍ່ແມ່ນທະຫານທີມເນາະ ກອງທັບເວີຍ ບໍ່ແມ່ນເຂົ້າທະຫານ ບໍ່ໄດ້ເຂົ້າທະຫານທີມຈັກເທື່ອ. ຈະຖ່າຍເອົາຢູ່ບໍ່ເຮີ້ຍ? ເຫັນທາງເຂົ້າຢູ່. ເອີ ກໍຖ່າຍແດ່ ເຂົາຮູ້ວ່າ ໂອ້ ທຸກຊ່ອງທຸກຊອຍ ກໍໄດ້ເຫັນຍ້ອນພວກລິບຫັ້ນແຫຼະ ເຮົາພາໄປແຕ່ລະມື້ແຕ່ລະມື້ ໄປບ່ອນຫັ້ນໄປບ່ອນນີ້. ໂອ້ ຜັກຕ້າວ ຜັກຕິ້ວ. ແກ້ງກະເບົາມັນກໍບໍ່ມີຫຍັງເລີຍ ມັນຮ້າງ ມັນຮ້ານຫ້ອງອາຫານ ມັນກໍໜີໄປດອກ ມັນບໍ່ແມ່ນບ່ອນນະ. ມີແຕ່ຍາມປີໃໝ່ແຫຼະ ເຂົາຈຶ່ງລົງໄປ. ປີໃໝ່ເຂົາລົງຫຼິ້ນຢູ່ຫີນ. ໄປນີ້ຊິເຫັນແກ້ງກະເບົາ. ບໍ່ຮອດ ບໍ່ມີໄດ໋ແກ້ງກະເບົາທາງນີ້. ໂອ້ ພຸ້ນໄດ໋ ກາຍໜອງພັງໄປພຸ້ນໄດ໋. ໂອ້ ໄປທາງນັ້ນເນາະ. ເອົ້າ ໄປແລ້ວບັດຊິເວົ້າເນາະ. ເມືອທ່າສະໂນພີ້ແຫຼະບາດນີ້. ເອີ ເອົາແລ້ວບາດນີ້. ອ້ຍເພັດ ນ້ອງຊາຍສົມເພັດ. ເດ້ ສັງກະສີສີຟ້າເປັນຈັ່ງຊີ້ເນາະ. ເຮືອນເຂົາອີ່ສັງ ເຮືອນສວນເຂົາແບບດຽວນີ້ແຫຼະ. ເຮົາຢາກເບິ່ງລົດແມ່ເພັນທູ. ເອີ ມັນບໍ່ທັນມີ. ບ້ານຫົວຊ້າງ ບ້ານທ່າຫົວຊ້າງ. ລົງທ່າຫົວຊ້າງ. ເຮົາລົງທ່າຫົວຊ້າງ. ບ້ານທ່າຫົວຊ້າງ. ບ້ານ. ເອີ ແມ່ນບໍ່ ບ້ານ. ອໍ ເພງ ເພງຫຍັງ? ຈັກແລ້ວ ບໍ່ຮູ້ຈັກ. ເພງຫຍັງ? ຈັກ ບໍ່ຮູ້ ຖ້າຟັງເບິ່ງ. ແລ້ວກໍລົງມາ. ໂອ້ ນອກກົມບໍ່ຫັ້ນນະ ບໍ່. ກະທາງດີຢູ່ເນາະ. ທາງໄປປາກເຊບັ້ງໄຟນະ ມັນໄປຍາກແຕ່ທ່າໜອງສະພັງ ໄປຫາແກ້ງກະເບົານີ້ແຫຼະ. ໄດ້ນະ ກະທາງດັງຄັກ ເຮົາໄປກ່ອນນະເນາະ. ເອີ. ໄຟແຮງສູງມາຈາກເຂື່ອນນ້ຳເທີນ ອັນນັ້ນບໍ່ໄດ້. ໂອ້. ມາແຕ່ເທີນໜຶ່ງ ເທີນສອງພຸ້ນນະ. ໄປເນາະ ໄປ. ໂອ້ ສອງສາຍມັນໄປໃສແດ່ນີ້? ຂວາງເມືອໄທພຸ້ນແຫຼະ. ໂອ້. ຂາຍໃຫ້ໄທພຸ້ນແຫຼະ. ພໍ່ ເປັນຫຍັງຫັ້ນນະ? ໃສ? ນີ້ ເຫຼັກ ລັກສາຍໄຟ. ເຫຼັກ ເຫຼັກສາຍ ລັກສາຍໄຟຄືເປັນເຫຼັກ. ເອີ ເປັນເຫຼັກ. ເອີ. ສາຍຫຼັກ ຫຼັກໃຫຍ່ ໄຟຟ້າລາວໄປຂາຍໃຫ້ໄທແລ້ວ. ທີ່ສະຫວັນນັ້ນຊື້ໄຟລາວ. ນ້ຳບໍ່ ບ້ານນ້ຳບໍ່. ມີຫຍັງສະຫວັນຊື້ໄຟລາວ ຊື້ໄຟໄທ. ເອີ ຊື້ໄຟໄທ. ໂອ້ຍ ກໍວ່າເພິ່ນເວົ້າຖືກໄດ້ ເສີຍຢູ່ນະ ເວົ້າເສີຍບໍ່ ໝັ້ນໃຈອີກເວີຍ. ມັນມາແຕ່ມຸກ ມັນຝັງດິນມາ ເອີ ຝັງມາທາງພື້ນ ມາທາງພື້ນນ້ຳ. ເອີຍ ເຮືອນນ້ອຍງາມແທ້ ຕ້ອງອອກຢູ່ ເປັນຕາແພງແທ້. ເຕັມທາງ. ບໍ່ໄດ້ອົດຍ່ຽວຕິ ຜູ້ຢູ່ທາງຫຼັງນະ. ປວດບໍ່? ປວດກໍລົງແລ້ວໄດ໋ ພໍຮອດປ່ານີ້. ເອີ ຈອດ ຈອດ ຈອດກໍລົງ. ທາງເຂົ້າບ້ານບຶງທະເລເດີນີ້. ທາງເຂົ້າບ້ານທະເລບໍ່? ບຶງທະເລ ບຶງທະເລ. ມັນມີນ້ຳທະເລ? ບໍ່ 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 ບໍ່. ນ້ຳທະເລມັນບົກ. ບໍ່ມີຫຍັງ. ມັນບໍ່ມາຮອດພີ້ ເພາະມັນບົກ. ເອີ ຊື່ບ້ານນີ້ຊື່ລູກ. ນທາງກໍລຽວເບິ່ງກໍຄືຊິລຽນເນາະ. ໂອ້ຍ ຢູ່ແຖວນີ້ເຂົາຊື້ເຫຼັກເສດເນາະ ເຂົາສົ່ງໄທ. ກະດູກເຂົາກໍໄປຊື້ໄດ໋. ມັນເຂົານັ້ນນີ້ ເຂົາກໍຫຼົງທາງນະ. ເບິ່ງທາງເຂົາ ເຂົາກໍຫຼົງຄືກັນ. ຫາກຢູ່ໃນຖ້ຳ ປະບໍ່ໄດ້ຫຼາຍດອກ ປະນ້ອຍໆ ຍ່າງລົງໄປລຸ່ມອີກ. ຖ້ຳພະບ້ານບຶງທະເລ. ຜ່ານພະລືສີກໍມີ. ເພິ່ນຊີ້ໄປທາງນັ້ນ ພະລືສີ ຊີ້ໄປທາງນັ້ນ ເມືອງໄທ ເມືອງໄທ. ພະລືສີກໍ ບໍ່ມີຮອດຄົນຊິບົວລະບັດ ເນາະ. ເພິ່ນ ເຂົາຊິລົງໄປອີກເນາະ. ເຮີ້ຍ ບໍ່ເອົາກະເປົາບໍ່ນີ້ນະ? ຄັນເຮົາຊິຍ່າງລົງພຸ້ນ ລືສີ ບໍ່ ລືສີຊີ້ໄປພຸ້ນ. ໄປກົ້ມໄປກາບ. ເຂົາບໍ່ຈື່ເຮົາມາແຕ່ເກົ່າວ່າຍ່າງລົງມາໄປເບິ່ງ ໄປເບິ່ງພະໃນຫຼື ມີໃນຫຼືເຮືອນ. ເອົ້າ ປະຕູລົດບໍ່ໄດ້ອັດຊັ້ນນະ. ໂອ້ ແຂ ມີແຂເດີ ສີຕົ້ນນ້ຳໜອງ ນ້ຳໜອງນີ້. ໂອ້ ມີກົບ ມີເຕົ່າໄດ໋ນີ້. ອັນນີ້ແຫຼະລູກ ບຶງທະເລນະ. ທະເລນ້ອຍ ທະເລນ້ອຍ. ໂອ້ ທຳມະດາຍາຄູ ເຂົາມົນຍາຄູມາຢູ່ເນາະ. ມີກຸຕອກກຸຕິ ແລ້ວກໍມົນຍາຄູມາຢູ່ແລ້ວ. ກໍຊິຄ້າຍກວ່າວັດປ່າຢູ່. ເຂົານ້ຳເລິກປານນີ້ຫະ. ບໍ່ ແຂມັນຊິລົງບໍ່? ແຂມັນກັດຍາຄູບໍ່? ແຂປ້ອມ ເປັນຕາມ່ວນຕາເຢັນຢູ່ເດ້. ເອົາຊິລົງນ້ຳ ພວກເອົາປ່າ ຖ່າຍເອົາໄປແດ່. ຕື່ມພະລັງແດ່ບໍ່? ຕື່ມພະລັງ ຕື່ມພະລັງ. ໂອ້ຍ ມາຮອດມາເຖິງ ມາຮອດມາເຖິງ. ເຈົ້າຕື່ມພະລັງໄໝລູກ? ຕື່ມພະລັງ ນັ່ງລົງຂາບ. ຄຸເຂົ່າລົງ ຄຸເຂົ່າລົງ. ໂອ້ ໄດ້ພະລັງ. ທາງຫຼັງ ໂອ້ ເປັນພະລານຫີນງາມ ບ່ອນສະອາດສະອົມ. ຜັກກະໂດນ. ນີ້ຍອດກະໂດນ. ແຄມຂອງພຸ້ນເດ້. ນີ້ບ້ານທ່າສະໂນ. ບ້ານທ່າສະໂນເຂົາມີເຮືອຫຼາຍ. ເຂົາມີເຮືອຊວງ ເຂົາມີເຮືອຊວງ. ເຮືອຊວງແຂ່ງກັນ. ເອີ ເຂົາຊວງ ບັດຍາມນັ້ນເຂົາກໍແກ່ລົງໄປ. ລືມຊີ້ໃຫ້ປ້າເບິ່ງ ບ່ອນເຮົາມາສົ່ງເງິນພວກນັ້ນ ເຮືອນນັ້ນ. ໂອ້ ເຮືອນນັ້ນແມ່ນບໍ່? ເຮືອນນັ້ນ ໄອ້ຕົງໜ້ອຍແມ່ນບໍ່? ເອີ ເຮືອນພໍ່ອີ່ຕົງໜ້ອຍ. ໂອ້ ກາຍແລ້ວ. ເອີ ບໍ່ແມ່ນເຮືອນ ເຮົາໄປສົ່ງຢູ່ນາພຸ້ນເນາະລຸງເນາະ. ເອີ ຍ່າງກວາດທົ່ງໄປຕີນດອນພຸ້ນ. ບັດນີ້ເຮືອນເຂົາກໍຢູ່ ເຮືອນເຂົາກໍຊື້ເຂົ້າມາໃນນີ້ແຫຼະ. ເຮືອນເຂົາກໍຢູ່ທາງໃນ ເຮົາບໍ່ຈັກ. ນັ້ນຫຼັກໄຟໃຫຍ່ ຫຼັກໄຟສົ່ງໄຟຟ້າຂ້າມເມືອງ ຂ້າມນ້ຳຂອງ. ຫຼັກໄຟໃຫຍ່ຂ້າມນ້ຳຂອງ. ເອີ ຂ້າມນ້ຳຂອງ. ເຂົາຕອນໃດເຂົາ ມື້ໃດເຂົາຈັ່ງເອົາລົງເຮືອ? ເອີຍ ບຸນອອກພັນສາພຸ້ນແລ້ວເອີຍ. ບຸນອອກພັນສາ. ເອີ ເດືອນ 11 ເພັງບໍ? ເດືອນ 11 ເພັງ. ມື້ໃດເຂົາຈັ່ງເອົາຂຶ້ນ? ແລ້ວບຸນກໍເອົາຂຶ້ນແລ້ວເອີຍ. ແລ້ວບຸນກໍເອົາຂຶ້ນ. ພຸ້ນ ແຖວເລີຍ. ອ້າວ ໂຕລົດຄັນນັ້ນຄືແດງແທ້. ຈັກ ລຸຍໃຈມາແລ້ວ. ສົງໄສໄປຕາແຫຼວພຸ້ນ. ເອີ ມາແຕ່ຕາແຫຼວ ຈັກເດ້. ເດ້ ຫ້ວຍປາກບໍ່ ຊົນລະປະທານ ແຕ່ຄາວຕະກີ້ແມ່ພີກກໍມາແລ້ວ ເຮັດຊົນລະປະທານຕົວນີ້. ໂອ້ ບ້ານປາກບໍ່. ເຕັງຄືມາເທື່ອໜຶ່ງ ຕອນເປັນພະນັກງານ ມາເຮັດຫ້ວຍປາກບໍ່. ຫ້ວຍປາກບໍ່. ນີ້ຊົນລະປະທານ. ເອີ ບໍ່ໄດ້ໃຊ້ເລີຍ ຫຍັງດອກ. ນີ້ບ້ານກໍມັດເຫຼັກມັດລາ. ໂອ້ ແລ້ວແຕ່ເຂົາຊິໃຊ້ໃຫ້ເຮັດ. ບອກແລ້ວ ແຕ່ງເປັນຈຸເປັນໜ່ວຍອອກມາ. ຊາວໜຸ່ມບ້ານເດ້ ຊາວໜຸ່ມຕາແສງ. ມານອນຢູ່ວັດສະແກ້ວ ບໍ່ ວັດລ້ຽງສັດຕະກີ້ ລ້ຽງໄກ່ລ້ຽງປາຕະກີ້. ເອີ ມານອນ ບໍ່ມີບ່ອນນອນຕະກີ້ ໃຫ້ໄປນອນໃນບ່ອນຫອຍແຂກ ບ່ອນຫຍັງເອີຍ ບ່ອນມ້ຽນຜີນະ. ແຕ່ວ່າອັນໂຕເອງບໍ່ທັນໄດ້ຫຼັບດອກ ບັດຜູ້ຫຼັບກໍຫຼັບ ເຮົາບັດນອນຕ່າງໆນະ ຜູ້ມັນແກ່ແຂ້ງແກ່ຂາກໍແກ່ຈະເລີຈະລາດແຫຼະ. ໂອ້ ບາດນີ້ແຫຼະຫົວໜ້າ ມັນແກ່ຂຶ້ນແກ່ລົງ ຜູ້ຍາວຜູ້ສັ້ນ ມັນ ເຂົາເວົ້າວ່າຜີນີ້. ເອີ. ປູກກະລຸກແຫຼະ ບາດນີ້ມັນຈະເລີເດ້ເນາະ. ລຸກ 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 ຜີຫຼອກ. ປູກຂວັນອ່ອນຫັ້ນນະ ມັນສູນປູກຂວັນອ່ອນ. ລຸກມາແຫຼະ ປູກກັນແຫຼະ ລຸກມານັ່ງ ບໍ່ໄດ້ໄດ້ວ່າ ບໍ່ໄດ້ແຈ້ງກັນດອກ. ໄປໃໝ່ອີກ ໄປເວົ້ານຳພໍ່ບ້ານເຂົາ ມານອນບໍ່ໄດ້ໃນວັດນີ້. ໄປຂໍນອນເຮືອນເຂົາເຈົ້າບາດນີ້. ກໍ 11 12 ໂມງ. ນັ້ນແຫຼະ ມັນ ລາວເຮົານີ້ມັນຍັງໃຊ້ໄທຢູ່ບໍ່? ໂຕນີ້ມັນສົ່ງໄປຂາຍໃຫ້ໃຜອີກ? ຈັກເດ້. ນີ້ໂຕນີ້ກວາດມາແຕ່ໄທນີ້ ມາລົງໂຮງໄຟຟ້ານີ້ ມາລົງໄຟຟ້າ ໂຕນີ້ໂຮງໄຟຟ້ານີ້. ທາງໃດກໍໜັກ. ໂຕນີ້ຈະສົ່ງອອກ ກະຈາຍອອກໄປໃນເມືອງສະຫວັນນີ້ບໍ? ທາງນີ້ກໍໜັກ. ໄດ້ໃຊ້ນ້ຳ. ມັນຄືມີຫຼັກ. ມັນກໍມີໃນຫຼັກນ້ຳຂອງ. ຫຼັກນ້ຳຂອງສອງອັນ. ທາງນັ້ນກໍມີນ້ຳ ທາງນີ້ກໍມີນ້ຳ. ນີ້ຕົວນ້ອງສາວຖາມ ໃນນຸພົດ. ເອີ ອັນນີ້ນະ. I remember this. ໃກ້ຊິຮອດ ນ້ອງສາວຖາມນຸເພັດແລ້ວນີ້. ເຂົາຈະມາຕັ້ງວັດໃນນີ້. ວັດອັນນີ້ວ່າ ເຂົາໃກ້ຊິຮອດເຮືອນເຮົາແລ້ວເນາະ. ຍັງຈັກໜ້ອຍ. ມັນໃກ້ຊິຮອດ. ເອີ ໃກ້ຊິຮອດແລ້ວ ໃກ້ແລ້ວ. ມື້ນັ້ນນີ້ເຮົາມາກາງເຕັນ. ນັ້ນນາ ຈື່ແທ້ໆ ມາກາງເຕັນໃນວັດນີ້ນະ. ໂອ້ ກາງເຕັນແລ້ວອີຊ້ອຍມາຂາຍເຄື່ອງ. ນີ້ວັດນີ້ແຫຼະມາເສບຕະກີ້. ບໍ່? ເອີ ເຄີຍ ມີແລ້ວບໍ່ວັດນີ້? ມີແລ້ວໃດ໋. ເອີ ແຕ່ເຫິງເນາະ. ມາເສບຕະກີ້ຫັ້ນພຸ້ນ. ສະປຸນບໍ່ຈື່ໄດ້ຫັ້ນ. ວັດອີສັງ? ວັດປາກບໍ່ນີ້ແຫຼະ. ມັນມີແຕ່ພຸ້ນບໍ່? ບໍ່ ເຂົາເອີ້ນວັດອັນທັດສະໂນໃດ໋. ໂອ້ ທັດສະໂນພຸ້ນແຫຼະ ບ່ອນພາກເຮືອໄປພຸ້ນແຫຼະ. ທ່າບ່ອນເຮືອ ທັດສະໂນ ຟາກນ້ຳເບິ່ງນີ້. ເອີ ຟາກນ້ຳເບິ່ງນີ້ ເຂົາເອີ້ນຟາກ ເອີ ຟາກທາງເບິ່ງນີ້ ບໍ່ແມ່ນຟາກທາງ ຟາກທາງເບິ່ງນີ້. ຂ້ອຍຈື່ຢູ່ ຕະກີ້ມັນເປັນດົງເປັນປ່າຫຼາຍຢູ່. ອັນຟາກທາງເບິ່ງນີ້ກໍມີແຕ່ວັດນີ້ແຫຼະ ຄັນມັນຊິເກີດ. ຈື່ ເພາະວ່າວົງດົນຕີ ຊິແມ່ນແຕ່ເຫິງ ບັດນີ້ຍັງຄູສີບໍ່ເຄີຍມາບູລະນະຄືນໃໝ່ໃນວັດອັນນີ້. ບ້ານນາແກອັນນີ້ ແມ່ນແຫຼະ ເໜືອນາແກ. ຕະກີ້ມັນເປັນທ່າອຸດົມເບິດ ແຖວນີ້ເຂົາຍົກໃສ່ມາເປັນບ້ານນາແກ. ຂອດຫຍັງອັນນີ້? ຂອດຖົງຢາງເຮັດຫຍັງ ປູກະບອກ. ຈັ່ງ ລູກປາ ພວກເຂົາຊິຂາຍລູກປາຕິບໍ່? ໃສເຮືອນແມ່ແມວມຶງຫຳ? ເຮືອນແມ່ແມວມຶງນະຫວ່າງໃດ? ເອີຍ ຕອນນີ້ຢູ່ພີ້ເຮືອນອີແມວ ໃຊ່ອີແມວມາເຊົ່າເຮືອນຢູ່ ເຂົາເອົາໄມ້ຂຶ້ນເດ້ ໄມ້ລາຍໄມ້ອັນນີ້. ກາຍແລ້ວ. ກາຍແລ້ວບໍ່ລູກ? ເຂົາຊື້ໄມ້ຂະຍູງຂຶ້ນມາ. ວັນວ່າມັນລົດ ເພາະຕອນນະ ແກ່ດິນຢຽບລົດເກັງ ບັກອັນມັນວ່າໃກ້ເຮືອນອີແມວ. ໂອ້ ແຖວນີ້ບໍ່? ທາງມັນກໍຢາກຫ້ອມແດ່ນີ້ເນາະ ເພິ່ນຂັບລົດໄວ. ອີພໍ່. ຮະ? ໃຊ່ເຮືອນແມ່ແມວ ມຶງຈື່ບໍ່ຕິ? ພວກນີ້ເຂົາຂາຍລູກປາເນາະ. ຕອນນະເຂົາປ່ອຍກະທົງ ເຂົາປ່ອຍກະທົງກັບນີ້. ແນ່ມຶງເດີ ແມ່ນບໍ່ ກາຍເຮືອນແມ່ແມວ ກູຢ້ານແຖວນີ້. ເຂົາໄປເຊົ່າເມຍເດ້ ເຂົາຊື້ໄມ້ ຊື້ໄມ້ຝັ່ງໄທ ຄືມາມີ ນີ້ເດ້ ບໍ່ແມ່ນນີ້ນະ ນີ້ນະ ໂປ້ໄມ້ກະຍູງນີ້. ເອີ. ແມ່ນອັນນີ້ບໍ່ລູກ? ຮະ? ບໍ່ແມ່ນອັນນີ້ບໍ່ ເຮືອນແມ່ແມວ? ຈຸກອັນນີ້ແຫຼະ. ຫ້ອມອັນນີ້ແລ້ວ. ຫ້ອມອັນນີ້ບໍ່? ເອີ ແຖວໃກ້ນີ້ເດ້ ທ່ານ. ອີແມວກໍມາເຜົາໄມ້ນຳກັນກັບອ້າຍມັນ ບາດນີ້ອັນຜົວອັນໝູ່ອ້າຍມາເອົາກັນ. ຖ້າຢູ່ໃນນີ້ມາຄ້າມາຂາຍ ມັກກັນ. ກໍແນວນັ້ນ. ໂອ້ ໄປເນາະ. ບົດປ້ອນນຳວັນ. ນີ້ທາງຈາກມາແຕ່ທ່າສະໂນ ຊິຮອດຂົວແລ້ວ ໃກ້ເຫັນຂົວແລ້ວ. ຂຶ້ນສະພານນີ້ສາກ່ອນ. ເຫັນຂົວອີກແລ້ວ ເຫັນພະຍານາກອີກແລ້ວ. ໂອ້ ດຽວເບິ່ງ ຂົວ. ນ້ຳຂຸ້ນເນາະ. ຝົນຕົກກໍຂຸ່ນແລ້ວນ້ຳຂອງ. ນ້ຳຕົກ. ເຮີ້ຍ ພະເຈົ້າບັງ ບັງເຮົາ. ໂອ້ຍ ພີ້ ບໍ່ມີໃຜບັງເຈົ້າດອກຫັ້ນເດ້. ໂອ້ ລອຍຕະປອງຕະປອງຫັ້ນເຫັນບໍ່? ອັນນີ້ບໍ່ ເຮືອແກ່ຫີນແກ່ຊາຍ. ອັນນີ້ເຮືອແກ່ ແຈ້ງຄັກນີ້ ຂົວຄັກ ແກ່ຫີນ ຫີນແຈ້ງດີ. ມັນຊິຕຳອັນນັ້ນແຫຼະ. ບໍ່ ບໍ່ຕຳນະ ເຂົາໄປທາງນັ້ນ ເຂົາຄ່ອຍໄປ. ບາດນີ້ແຈ້ງຄັກບາດນີ້. ໃສ ເອີຍ ບໍ່ເຫັນດອກ. ຂຸ່ນແລ້ວຝັ່ງໄທ ນ້ຳຂຸ່ນ ເພິ່ນບໍ່ຂຶ້ນມາລອຍດອກ. ໂອເຄ ຮອດຂົວແລ້ວ. ນ້ຳໃສໆ ເພິ່ນຂຶ້ນມາ. ນ້ຳໃສໆ. ເພິ່ນໂທຖາມເພິ່ນ ເພື່ອນເມືອເຮືອນແລ້ວບໍ່ນະ? ໂອ້ຍ ມັນຊິທັນເມືອ ຫາກະ 3 ໂມງ. ບໍ່ທັນໄດ້ເມືອດອກ. 3 ໂມງເຄິ່ງ. ນ້ຳໃສໆ ເພິ່ນບໍ່ເປັນ. ຮ້ານອາຫານບູນ ກາເຟສົດ. ນ້ຳບໍ່ໃສໆ ເພິ່ນ. ອັນນີ້ບ່ອນເຮົາກິນລູກ ໄຂ່ລູກ. ໂອ້ຍ ເສຍດາຍໜອງຫຍ້າ ເສຍດາຍໜອງອັນນັ້ນ ສວນນີ້ນະ ເຂົາເຮັດງາມໆ ເຂົາເຮັດບັກງາມໆ ສວນຫຍ້າເດ້. ຕົວກະປຸກໃສ່ເນາະ. ສາວ ຢູ່ເມືອງນອກນີ້ ໂອ້ ຄັນງາມຈັ່ງຊີ້ນະ ເກີນວ່າອັນນັ້ນເດີ ຮັກສາເດ້. ເບິ່ງແດ່ ເຂົາປູກະປູອັນນີ້ ງາມ ປູອັນນີ້ດິນຈີ່ຢ່າງດີ. ປູຕົວນອນໃຫ້ຄັກແນ່ເດ້. ເນາະ ເບິ່ງພຸ້ນນະ ເຂົາຕັ້ງທາງມາຖິ້ມໃສ່ນຳຕົວທີ່ ເມືອງຊ້າງ ເຮັດແລ້ວບໍ່ແຕ່ງຄົນຮັກສາ. ແມ່ນ ເຮັດແຕ່ຕ້ອງແຕ່ງຄົນຮັກສາ. ເອົາເງິນເດືອນໃຫ້ເຂົາໂລດ. ຕັດຫຍ້າຕັດຫຍັງເນາະ. ບາງຢ່າງ ບົວລະບັດຮັກສາຢູ່ນີ້ ເຈົ້າເບິດເດືອນເບີກເງິນ. ຮັກສາໄວ້ມັນງາມ. ຮັລໂຫຼ ຮະ ໃຜກໍ ໃຜກໍ ຈັນບໍ? ຕັນ ນ້າສາວນີ້ແຫຼະ ເປັນຈັ່ງໃດ ສະບາຍດີ? ວ່າຕັນ ວ່າຕັນ ຈັນ ເອີ້ນຂ່າວ. ຈັນ ນ້າສາວນະ ກຳລັງມາຕັ້ງແຕ່ພຸ້ນ ວ່າຊິເມືອເຮືອນ. ນີ້ມາ ມາແຕ່ຫຼິ້ນ. ເຈົ້າມີວຽກບໍ່? ເຈົ້າຢາກເວົ້ານຳນ້າບ່າວເຈົ້າບໍ່? ຮະ? ໂອ້ ເພິ່ນໂທໄປຫຼິ້ນນຳ ເວົ້ານຳລາວຕິ ດຽວຢ່າຟ້າວວາງ. ໄປເລື້ອຍ ໆ ເຮືອນຫຼັງນີ້ກໍ ສາຍທາດານ ເຮືອນເກົ່າແຫຼະ ແຕ່ຄາວແຕ່ຝຣັ່ງບໍ່ໄດ້ເບິ່ງວ່າໝູດ ເບິດເດ້ ຫຼັງຄາເບິດ. ຂາຍເຝີຂາຍຫຍັງໃນ ອັນເຝີນະ ເຮັດກິນຢູ່ ໂຕເຮັດກິນຢູ່ເຮືອນ ຄືຕອນໄອ້ກັນມາ ຕອນຍັງແຊບກ່ອນ. ແຊບບໍ່? ກິນແນວໃດກໍກິນຈັ່ງຊັ້ນ. ອີພໍ່ ຄັນມາກິນນຳເຂົາ ປຸງແນວໃດກໍບໍ່ເປັນຕາກິນ ລາງເທື່ອນະ. ເຮົາເຮັດ ປຸງຈັ່ງໃດມັນກໍບໍ່ເປັນ ມັນບໍ່ແຊບ. ເຮົາໄປຫາເລືອກເອົາກະດູກມັນມາຕົ້ມ. ອັນຊີ້ນເຂົາກໍພໍສະຫຼອຍ ນະ ມັນເປື່ອຍ ຊີ້ນເປື່ອຍ ເຮົາກໍຍັງມາກິນກັບເຂົ້າ ໄດ້ ກໍກິນໄດ້ນະ. ຢາກເຮັດແນວນັ້ນບໍ່? ກິນແບບນັ້ນດີກວ່າ. ຢາກເຮັດກໍເຮັດ. ຢາກຍາມໃດກໍລວກກິນ. ເສັ້ນເຝີດຽວຍັງຢູ່ໃນເຮືອນ ເບິດ ເບິດເລີຍ ຂ້ອຍ ຊື້ໃໝ່. ເສັ້ນເຝີໜຽວເບິດ. ຊື້ກໍຊື້ໃໝ່ໆແລ້ວເນາະ ຊື້ເສັ້ນສົດໆ ໂລໜຶ່ງກໍປານນັ້ນ. ນີ້ທ່າບັກເກົ່ານີ້ລົງໄປນີ້ພໍດີເປັນຮ້ານອາຫານ. ພໍດີຮ້ານອາຫານ. ເປັນທ່າເຮືອ ເປັນທ່າແພ ເຂົາໃຫ້ເຮັດແພຫ້ອງອາຫານ. ແພຮ້ານອາຫານ. ແພງໃດຮ້ານ. ລົງໄປຫາ ເຂົາເຊົາໃຊ້ແລ້ວທ່າບັກ ເພາະວ່າໄມ້ເບິດ ບໍ່ໄດ້ມີໄມ້ສົ່ງອອກແລ້ວ ກໍເລີຍ ໄມ້ສົ່ງທາງຂົວແລ້ວ ໄປທາງຂົວ ມັນກໍບໍ່ຫຼາຍ. ບາດນີ້ເຂົາກໍເລີຍຂຶ້ນມາເຮັດທາງເທິງ. ອັນນີ້ທາງຕະຫຼາດ ທາງເປັນຕະຫຼາດເລີຍ ທາງແຄມຂອງນີ້ ເນາະ ປະຈຳເລີຍເນາະ. ຄືວ່າ ແມ່ນທາງສີດາ. ຫອມເຮສັກນີ້ ຖ່າຍເອົາແດ່. ນີ້ຫອມເຮສັກນີ້ ແຈ້ວັດເລີຍນີ້ ແຈ້ວັດ. ທາງນີ້ເພິ່ນສ້າງເປັນຫອມເຮສັກຢູ່ໃນນີ້. ອັນນີ້ກໍວັດໃຫຍ່. ວັນສິນດຽວນີ້ຫັ້ນ ເດັກນ້ອຍໄວລຸ້ນຫັ້ນມາໃກ້ທູບແທ້ໆເດ້. ໃກ້ທູບ. ເຂົາເຊື່ອເດ້. ດີແລ້ວເຂົາຮູ້ຈັກ ໄດ້. ພວກມາບະມາຫຍັງເຂົາກໍເຄີຍມາບະ ອີ່ພໍ່ ອັນນີ້ເພິ່ນກໍ ບໍ່ເຄີຍມາບະ. ເບິ່ງແດ່ຂະຫຍະຫັ້ນນະ ຈັກວ່າເຮັດອີ່ຫຍັງໄປເທຂະຫຍະໄວ້. ເຂົາໄວ້ກັນເຈື່ອນ ເຂົາເຮັດກັນເຈື່ອນກໍໄດ້. ຄັບ ໃນເຄື່ອງໃນວັດໃນຫຍັງເພິ່ນເອົາມາເທລົງນີ້ນະ ວັດ. ອັນເທລົງນີ້ແລ້ວ ແລ້ວພວກຂາຍເຄື່ອງນີ້ກໍຂະຫຍະ ແລ້ວກໍເອົາໄປຖິ້ມຫັ້ນໄດ້ບັດນີ້ ເພາະວ່າໄດ້ບ່ອນຖິ້ມເດ້. ເໝືອດກັນ ຕື່ມກັນ ເໝືອດກັນ ໄປເຕີມຂຶ້ນອີກ. ບັດຂະຫຍະພວກນີ້ ໂຍທາບໍ່ນີ້? ພະແນກໂຍທາ. ພະແນກໂຍທາທິການ ແລະ ຂົນສົ່ງ. ພະແນກໂຍທາ ພວກເຮັດທາງ. ພະແນກ ພໍຖາມພວກເຮັດທາງ. ຄືເຮັດທາງ ທະນາຄານ ອັນນີ້ທະນາຄານເອກະຊົນເດ້. ອັນຄົນມາກິນນີ້ຈົນບໍ່ຈັກວ່າຊິໄປກິນຢູ່ໃສ ມັນຫຼາຍໆ. ທະນາຄານມັນນີ້ ຕົວໃດແຊບ ຄ່ຳມາ ຕົວໃດເປັນແຕ່ ທ່າເຮືອ ທ່າດ່ານ ຕົວໃດເປັນ ດ່ານສາກົນ ດ່ານສາກົນ. ທ່າເຮືອ ສະໂມສອນ ຂ້ອຍຄືຫຼາຍແທ້. ຖ່າຍເອົານະແມ່ຮ້ານ ໄປຖ່າຍ ເອົາ ຖ່າຍເດ້ ພໍ່ເຖົ້າຖ່າຍຢູ່ ຖ່າຍຢູ່ດຽວນີ້ແຫຼະ. ເຂົາເຮັດຫຍັງແນວນີ້ເບິ່ງ. ໂອ້ ອັນເດ ເຮົາມານັ່ງກິນນ້ຳ ໂອ້ ໂຮຈິມິນ ຮູບລຸງໂຮຈິມິນເອົາມາໃສ່ແນວນີ້ ມາສ້າງເຮັດບາດນີ້. ຮູບລຸງໂຮ ຂອງແກ້ວຕິຊັ້ນ. ມັນຂໍອະນຸຍາດໄດ້ເນາະ ຈະມາເຮັດອັນລຸງໂຮຈິມິນໄວ້ນີ້. ສ່ຽວລາວ. ເປັນປ່າໝົດເລີຍ. ພໍ່ລຸງນະຕາຍ ຕາຍແລ້ວ ຕາຍ ເນາະ ເປັນປ່າເປັນດົງ ຕາຍກະ ພໍກາຍມາຫັ້ນບໍ່ລະຊື້ ອັນນີ້ສາລາຫຼັງໃໝ່. ຍາມກາງເວັນບໍ່ໄດ້ເຮັດວຽກຫຍັງ ເຂົາກໍມີຄົນມາຮັບຂາຍຂອງຢູ່ນີ້. ມາຂາຍນ້ຳ ນ້ຳກິນນີ້. ຄັນມີການມີງານຊ່ວງເຮືອຊ່ວງຫຍັງ ເຈົ້ານາຍເພິ່ນກໍມາໃຊ້ສາລາໂຕນີ້. ບໍ່ມີການບໍ່ມີງານເປັນຫ້ອງອາຫານ. ອ່ານຄືແຖວນີ້ ເຮົາຢາກຟັງເພງລົດເມ. ເປັນຫ້ອງອາຫານ ແລ້ວກໍຂະຫຍະກໍຖິ້ມລົງຂ້າງຫັ້ນ. ນີ້ມັນມີແຜ່ນຢູ່ໃນຫັ້ນ. ອັນນັ້ນຝັ່ງໄທ ເມືອງມຸກດາຫານພຸ້ນນະ. ລົງໄປຫາຈອນບໍ່? ຖືແຜ່ນ ກໍຄືເລີຍລົງພຸ້ນ ລົງໄປເລີຍພຸ້ນແຫຼະ ເລາະໄປພຸ້ນແຫຼະ ໄປຖາມສະບາຍດີມັນໜ້ອຍໜຶ່ງ. ແວ່ກໍແວ່ພາລຸງກິນອັນ M100 ເອັມແລກຈັກກວດຈັກໃດ. ໃນເຮືອນມັນຫັ້ນ. ໂອ້ ປານນີ້ທາງ ປານຕຳຫຼວດ ປານອັນນັ້ນ ອິນໂດຈີນເນາະ ອັນນີ້ກໍດີ ທາງຕະຫຼາດອິນໂດຈີນ ຕະຫຼາດອິນໂດຈີນ ຂາຍຮອດເສື້ອຮອດຜ້າ. ຂາຍປະຈຳເນາະ. ໂອ້ໂຫ ໂຮງໝໍນີ້ ມານອນໂຮງໝໍກໍມາຊື້ ມານອນໂຮງໝໍບໍ່ມີຫຍັງຂາດເຂີນຫຍັງກໍອອກມາຊື້ ເລ່ນມານີ້ເນາະ. ນີ້ເປັນໂຮງໝໍເບິດແລ້ວນີ້. ໝໍແກ້ວເນາະ ຢູ່ພຸ້ນ ໝໍແກ້ວເຮົາກໍໄປເຫັນແຫຼະເນາະ. ຄັນບໍ່ໄດ້ໄປຕໍ່ໜັງສືກໍບໍ່ເຫັນ. ໂຮງແຮມຫ້າດາວ ດາວສະຫວັນ ໂຮງແຮມໃຫຍ່ນີ້ ໂຮງແຮມໂລກ ລັດຖະມົນຕີພຸ້ນນະ. ໂອ້ ໂຮງແຮມຫ້າດາວ ຫ້າດາວ ດາວສະຫວັນ ຊື່ໂຮງແຮມ. ໂອ້ ລະດັບຫ້າດາວ. ໂອ້ ແຂກຜູ້ໃຫຍ່ ຜູ້ໃຫຍ່ມາກໍມານີ້ແຫຼະ. ເບິ່ງນະແມ່ ລົດເມນະ ລົດເມມັນມີແຕ່ ມີແຕ່ຕູ້ ລົດເມກິນໄຟຟ້າ. ເຫັນແລ້ວ ອັນນີ້ກໍໄດ້ເຫັນມັນແລ້ວ ຕະກີ້ໄດ້ຍິນແຕ່ສຽງເພງ. ນີ້ຂາປະຈຳເພິ່ນມາແກ່ຕີນເລືອດນີ້ ນີ້ ໂອ້ ຂາປະຈຳພໍ່ບັກອິດເພິ່ນນີ້ຫຍັງ ອີ່ພໍ່ຕະຫຼາດໃຫຍ່ ອີ່ນົກອີ່ເລັກ ນີ້ຫ້ວຍລົງກົງ. ປາກຫ້ວຍລົງກົງນີ້ ມັນມີປາກຫ້ວຍທາງນັ້ນ ອັນນັ້ນປາກຫ້ວຍລົງກົງ. ຕະກີ້ຈອນພາຂ້າມມັນຢູ່ລຸ່ມພຸ້ນແຫຼະ ອັນນັ້ນໄມ້ແປ້ນຄືກັນກັບເຈົ້າດຶງອັນນັ້ນນະ ພໍ່ເຫັນ ຂົວໄມ້ລຳດຽວ. ໂອ້ຍ ຂ້ອຍຢ້ານ ຂ້ອຍ ເອີຍ ຢ້ານຫຍັງຄືກູໂຕນີ້ເນາະ ນີ້ມືມັນເນາະວ່າ ຢ້ານຕົວເອງ. ເຂົາມີຖຽງ ຍັງເກັບໃສ່ກອງຢູ່ບໍ່ ມັນຊິໄປທາງໃດ? ໄປຕະຫຼາດແລ້ວ ນະ. ນີ້ອຸ້ມຕະຫຼາດມັນ. ເສີຍເດ້ ເສີຍ ນັ່ງເສີຍ. ຊາຍ ສະບາຍດີ ສະບາຍດີ ຫາຕັ່ງໃຫ້ນັ່ງກ່ອນ. ນີ້ ເອົາແຕ່ຫຼານເນາະ ລູກເອີຍ ພຸ້ນນະ ຈະເອົາເມືອ ເຮີ້ຍ. ເຮືອນແມ່ເຖົ້າມຶງເອງ ຂໍກິນໂລດ. ເບິ່ງໄກ່ມັນກະຍ້ອມສີແຫຼະພຸ້ນ ເນາະ. ໂອ້ຍ ຍານາງ ບໍ່ແຕກ ຊິເປື້ອນຫາເອົາ ບໍ່ແຕກ ບໍ່ແຕກດອກ. ນັ່ງຕຳນະ ຢ້ານແຕກ ມັນຢ້ານແຕກ ມັນເປື້ອນລະ. ຜູ້ໃດອັນນີ້ຮະ? ໃຜອັນນີ້ກິນອີ່ຫຍັງລູກ? ກິນຫຍັງ? ກິນຫຍັງນະ? ອີໂນ່ງບໍ່ອັນນີ້? ຈຸກອີໂນ່ງບໍ່ຕົວນີ້? ປ້າ ລູກບັກໂຕຍັງຄືພໍ່ມັນຄັກ. ເອີ ວ່າລູກອີໂນ່ງນະ ວ່າລູກອີໂນ່ງນອນພັດຕື່ນ ໄດ້ຢູ່ນຳ ຢູ່ຜູ້ດຽວແຫຼະ ຢູ່ຜູ້ດຽວ ໄດ້ວ່າເອົາຜົວເອົາລູກ ເດ້ ເອົາສະບາຍ ເຄີຍມາປິດຈັບໄວ້ ເດ້ ຜີບ້າ ເຕີ ຜີບ້າອີກເນາະ ບໍ່ແມ່ນຄຶດຢູ່ບໍ່ເນາະ? ໃກ້ຍາມບໍ່ໄດ້ ໃກ້ຍາມອີກ ໃກ້ຍາມແລ້ວ ແມ່ນຄວາມໃຫ້ມັນເບິດມັນສິ້ນແຫຼະເນາະ. ຍາກມາຫຼາຍປີຕາ ເອົາອອກມາຊິຊະ ມານັ່ງເລີຍ ເອີຍ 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 ອ້າວ ຫຼານກະດີ ຫຼານນາງຈັນທະຈອນປ້ອນໄຂ່ເດີນີ້ເດີ. ນີ້ຮ້ານເພິ່ນ ເພິ່ນມີຮ້ານຄ້າຮ້ານຂາຍໄດ້ ໃສ ພຸ້ນ ຢາກໄດ້ອີ່ສັງລູກ ຢາກໄດ້ອີ່ສັງ ມີກະແລັມກະມີເຮີ້ຍ ເດ້ ເດ້ ເອົາຫຍັງເລີຍ? ເອົາອັນນີ້ບໍ່ຕ້ອງຍໍເຂົ້າລູກ ເວົ້າໂລດ ເຄຍເຂົາບໍ່? ບໍ່ ເດ້ ເຂົາກິນຢູ່ຕະຫຼາດນະ ປ້າດໂທ້ ບໍ່ໄດ້ເວົ້າ ເຂົາວ່າເສົາອາທິດນະ. ບໍ່ມີ ເອົາໂຕໃດ? ດຽວມັນເອົາບໍ່ໄດ້ທາງນີ້ ຕ້ອງເອົາທາງນີ້. ແດງນີ້ ໂຕມັນບໍ່ແຂງແລ້ວນີ້ ມັນອ່ອນເບິດ. ໃສໝໍນີ້ມີກະແລັມອັນນີ້ ຫາໂຕແຂງມັນບໍ່ມີເດ້. ນົມອັນນີ້ແຫຼະ ນີ້ເດ້ ວິຕາເກັນ ເອົາບໍ່? ຮະ? ມັນເຢັນໄດ໋ອັນນີ້ ເອົາ. ມັນບໍ່ມີບ່ວງເດ້ ດູດກິນນະ ເອົານະ.